ຖົ່ວແຄມຂອງ ປິດກິນໂລດຂອງເຮົານີ້ແຫຼະ ສົດໆ ພີ່ນ້ອງເອີຍ. ສະບາຍດີຍາມເຊົ້າໆ ພຸ້ນ ຕາເວັນ. ຕອນນີ້ຈັກໂມງກໍ 7 ໂມງ ປະມານ 7 ໂມງ. ໝາກຖົ່ວດິນກໍງາມໆ ຢູ່ແຄມຂອງບ້ານເຮົາ ພີ່ນ້ອງເອີຍ ຢູ່ທ່າ. ຕອນນີ້ເຮົາກຳລັງຕຽມຂຶ້ນເຮືອເນາະ. ເຮົາຊິພາກັນໄປໃສຈ໊ະ? ໄປຫາຄຸນຍາຍ. ສະບາຍດີຈ້າ. ເຮົາຈະຂີ່ເຮືອໄປມຸກ ເຮົາຊິໄປຢ້ຽມແມ່ແກ້ວ. ແມ່ແກ້ວເຂົ້າໂຮງໝໍ ໄປຜ່າຕັດພີ່ນ້ອງ. ຢ່າຟ້າວ ເພິ່ນເປັນໜິ້ວ ຜ່ານພົ້ນໄປດ້ວຍດີເລີຍພີ່ນ້ອງເອີຍ. ຕັ້ງແຕ່ວານນີ້ພຸ້ນແຫຼະ ເອື້ອຍປານີ ເອື້ອຍບີ້ ອ້າຍບາງ ໄປນຳ ຊຸມເຮົາກໍໄປຕາມຫຼັງ. ເອົາ ເອົາມືຄວັກເອົາ ໄປເອົານະແມ່ບັດນີ້ ຂຶ້ນໄປເອົາ ໄປເອົາໄປ. ໂອ້ຍ ບໍ່ໄດ້ໄດ້ໄດ໋ ເອີຍ ກໍແລ້ວໂລດແຫຼະ ຊຸມເຈົ້າບໍ່ໄດ້ເຂົ້າພັງ. ອ້າວ ເຫັນວ່າກູຫຸ່ນດີກໍໄດ້ ໄປແມ່ ອອກມາ ເອົາລົດຫຸ່ນນະ. ໂອ້ຍ ໄມ້ພາຍຢູ່ໃສບັດນີ້? ເອີ ຖາມເອົາໄປ ອອກມາ ນີ້ ລາວໄວນະ. ເອົາອອກທຳໄມລະ? ບັນເທີງເນາະ. ເຮົາຊິຂີ່ເຮືອໄປຂຶ້ນທ່າບ້ານດອນຕານພີ່ນ້ອງ ແລ້ວກໍຂີ່ລົດ ເຮົາຊິຂີ່ລົດຫຍັງໄປ? ລົດໃຜ? ເອີ ເຮົາກໍຊິຂີ່ລົດ ຂີ່ເຮືອໄປພຸ້ນ ແລ້ວກໍຂີ່ລົດຕໍ່ໄປມຸກພີ່ນ້ອງ. ນັດຢູ່ຕະຫຼາດບໍ? ເອົາ ໃຜມີ ໂທຫາປານີພຸ້ນແຫຼະ. ເອີ ເຟສລາວຫັ້ນເດ. ເບິ່ງນີ້ ໄຟ ນົກ ນົກຈັບໃນໄມ້. ຮະ? ກໍບໍ່ໄດ້ເຫັນໃດ ເບິ່ງແນ່ ນົກຈັບກຳຢູ່ໃນໄມ້. ເອີ ເຫັນນົກບໍ່? ອັນນີ້ ເຫັນໄໝຈ໊ະ? ກຳຢູ່ ຊູມອີກກໍບໍ່ໄດ້ ມືໜຶ່ງຄາ. ເອີ ດຽວຊິໂທຫາເອື້ອຍປານີ. ແມ່ນແມ່ໃຫຍ່ຈັນດີລາວຂັບເຮືອເອງ ເປັນຜູ້ຍິງລາວກໍທຳໄດ້ທຸກຢ່າງ. ເທ່ມາກເລີຍ. ພຸ້ນນະ ລາວຂັບເຮືອໄປເອງເລີຍເນາະ ໄປດອນໄດ້ນີ້. ໄມ່ເອົາ ພຸ້ນນະ ມາພຸ້ນນະ ລາວໂຄ້ງພຸ້ນນະ ພຸ້ນນະ. ບັນຍາກາດດີໆ ພີ່ນ້ອງເອີຍ ຕອນເຊົ້າ. ຂີ່ ມັນກໍຂີ່ບໍ່ເປັນ ລົດອັນເຮືອນະ ໄປເລື້ອຍໆ. ຄັກແຕ່ນົກຫັ້ນແຫຼະ ມັນງອຍໃນໄມ້ນະ ຄັກແຮງເດ້. ຕິດບໍ່ໄດ້ກ່ຽວ ຕິດບໍ່ໄດ້ກ່ຽວ. ອ້າຍອົບເປັນຄົນຂັບເຮືອພາໄປ. ໂອ້ຍ ຂີ່ເຮືອ ຂີ່ເຮືອໄປແຕ່ບ້ານ ຂຶ້ນທ່າດອນຕານ ແລ້ວກໍຂີ່ລົດໄປມຸກດາຫານຕໍ່ ຢູ່ ຄຸນແມ່ຢູ່ໂຮງພະຍາບານມຸກດາຫານ. ໂຮງພະຍາບານຫຍັງ? ມຸກອິນເຕີແນຊັນແນລບໍ? ໂອ້ ຕະໂຕໂຕໂຕ ໂຕໂຕ. ເອີ ທາງເຈົ້າ ເພາະວ່າຕາເວັນ. ເອີ ລົງ ລົງ ຈັ່ງຖ່າຍໃຫ້ເຫັນເບິດສາມ. ໄປຈ້າ ນ້ອງໄຜ່ເປັນນາຍຫົວ ອອກເດີນທາງໄດ້. ໂອ້ຍ ມັນຈຸ່ມນ້ຳ. ເຮົາໄປເຫັນແລ້ວບໍ່ຢູ່ດອນນະ? ໄປແລ້ວ. ເອີ ໂອ້ຍ ຢູ່ພຸ້ນນະ. ໄດ້ຊູຊິ. ເຮືອມັນນ້ອຍຫຼືໂຕເຮົາໃຫຍ່? ຊີວິດຕິດໝໍ. ຢ່າຕິດຫຼາຍໝໍນະ. ເຊົາເດີບັດ. ພໍແລ້ວຄ່ະ. ເຮົາມີເຮືອ ເຮົາມີເຮືອສ່ວນຕົວແລ້ວມື້ນີ້. ໂທລະສັບ. ຊິຕາຍນຳເສື້ອຊູຊີບນີ້ ຫາຍໃຈບໍ່ອອກ. ໂຄດງາມເລີຍ ໄຜ່ທາງນັ້ນນະ. ນ້ຳສີຄາມ ທ້ອງຟ້າສີຄາມ. ທ້ອງຟ້າງາມ ນ້ຳງາມ ຄົນບໍ່ງາມ. ດຽວເຫັນນີ້ຊິເປັນດອນເດີພີ່ນ້ອງ ເກາະດອນຢູ່ກາງນ້ຳເນາະ ດອນຖ້ຳເງິນ. ທາງໜ້ານະດອນຕານເດ້ເນາະ ສອງດອນພຸ້ນ. ຟາກດອນໄປຈັ່ງແມ່ນຝັ່ງໄທ. ປາ ເຮືອບັກໃຫຍ່. ລົມ. ຈັກຄົນຂັບ? ສອງຄົນ ສາມ ຜູ້ຢູ່ທາງໜ້າ. ອັນນີ້ຫົວດອນຫຼືຫາງດອນ? ຫົວ ຫົວດອນ ຫົວດອນ. ເຂົາເຈົ້າມາເຮັດ ເຂົາເຈົ້າມາເຮັດກັນເຈື່ອນຢູ່ຫົວດອນຖ້ຳເງິນ. ສະບັດຍາວ. ມັນລົມເນາະ ນ້ຳຈາກພອງເນາະ. ຄັນສວຍກວ່ານີ້ແຮ່ງໄປບໍ່ໄດ້ເດ້ນີ້ ມັນລົມແຮງ. ຫົນທາງຍັງອີກຍາວໄກ. ດອນໂຕນັ້ນດອນຫຍັງ? ດອນຕານ. ວິດດອນໂຕນີ້ ວິດດອນໂຕນັ້ນ ຜູ້ຈັ່ງຊິຮອດ. ສອງດອນ ອັນນີ້ເປັນດອນ ອັນນັ້ນຈະເປັນດອນຕານ. ຄືດອນໂຕນີ້ຢູ່ລາວ ດອນນັ້ນເປັນຂອງໄທ ຄືດອນໂຕນັ້ນຢູ່ໄທ. ເອີ ດອນໂຕນີ້ເປັນ ຂຶ້ນເປັນອັນປະເທດລາວ ດອນຕານແມ່ນຂຶ້ນເປັນອັນປະເທດໄທພີ່ນ້ອງ ແມ່ນບໍ່? ເອີ ບໍ່ແມ່ນໄດ໋ ດອນລາວນີ້ແລ້ວ ແມ່ນ ແມ່ນບໍ່ວະ? ບໍ່ແມ່ນ ຫຼົງແລ້ວ ບໍ່ແມ່ນ ບໍ່ ຂອງໄທບໍ່ວະ? ເອີ ຂອງ ຈັກເດ້ ຈັກ ເອົາ ຄືຈັ່ງດອນນະເປັນຂອງລາວເບິດລະບະ? ຈັກເດ້ ບໍ່ໝັ້ນໃຈພີ່ນ້ອງເອີຍ ຕອນນີ້ກຳລັງງົງຢູ່. ອ້າຍ ນ້ຳພອງ ຂໍອະໄພໃນຄວາມບໍ່ຮູ້ ຈ້າ ຮຽນມາໜ້ອຍ ຮຽນມາໜ້ອຍ. ເຂົາເຈົ້າມາເຮັດກັນເຈື່ອນຢູ່ຫົວດອນ ມັນເຮັດຢູ່ ມັນເຈື່ອນບໍ່? ຢ້ານດອນເຈື່ອນ ຢ້ານບໍ່ມີດອນ. ນ້ຳພອງ ນ້ຳເປັນຄື້ນຈ້າ ມັນລົມ ລົມ ເຖິງມັນຢູ່ຫວ່າງດອນເດ້ ນ້ຳມັນກໍຊິໄຫຼແຮງ. ດຽວເຮົາກໍຊິຂ້າມຈາກດອນນີ້ໄປດອນນັ້ນ ຂ້າມຈາກດອນນັ້ນໄປດອນນັ້ນ ຂ້າມຈາກດອນນັ້ນໄປຫາຝັ່ງໄທ. ເປັນນາງເອກຜູ້ດຽວຢູ່ເນາະ ຢູ່ທາງໜ້າ. ເອີ ນີ້ ດອນນີ້ແມ່ນຢູ່ກາງນ້ຳ ດອນນັ້ນກໍຢູ່ກາງນ້ຳຄືກັນ. ຢາກມີໂຍນເດ້ເນາະ.